ມື້ນີ້ຈະພາໄປກິນໝູປີ້ງທີ່ຈິງໃຈ ບາຍໃສ່ກັບເຂົ້າໜຽວຮ້ອນໆ ຄຸຍແຈ່ວໝາກເຜັດ ມັນກໍຈະເປັນອີ່ຫຍັງທີ່ເຂົ້າກັນອຳລຳ ອຳລຳ. ແລະມື້ນີ້ພວກເຮົາສອງອ້າຍນ້ອງນັກເລງກິນຕອນຈົນຕຸ້ຍນະ ກະຊິພາກັນມາຢ້ຽມຢາມຮ້ານປີ້ງໝູທົ່ງຂັນຄຳ. ພາກັນຕື່ນມາແຕ່ເຊົ້າພຸ້ນໃດ໋ເນຍ ອັນຜູ້ເສື້ອແດງຫັ້ນນະຍັງບໍ່ສ່ວງຊ້ຳ. ລ່າສຸດກໍ 8 ເດືອນທີ່ແລ້ວທີ່ແອດມາຮອດຮ້ານນີ້ ບໍ່ແມ່ນວ່າບໍ່ຢາກມາຫາໃດ ແຕ່ດ້ວຍຄວາມທີ່ພາລະກິດຫຼາຍແຮງ ຕື່ນເຊົ້າບໍ່ໄຫວ ກວ່າຈະມາຮອດໄດ້ກໍ 8 ເດືອນຜ່ານໄປແລ້ວ. ຫຼັກໆເດີ ຢູ່ຮ້ານເພິ່ນຈະມີໄສ້ອົ່ວທ່ອນລະ 15 ພັນ ແລ້ວກະປີ້ງໝູໄມ້ລະ 10 ພັນ. ລາຄາອາດຈະມີປ່ຽນແປງແດ່ ແຕ່ຄວາມແຊບຄວາມນົວກໍຍັງຄືເກົ່າຄືເດີມ. ແລະທີ່ເດັດຂອງຮ້ານກໍຄືແຈ່ວໝາກເຜັດນີ້ແຫຼະ ຂາດບໍ່ໄດ້. ກິນໃສ່ກັບປີ້ງໄສ້ອົ່ວ ແລ້ວກະປີ້ງໝູຮ້ອນໆນີ້ ມັນກໍສຸດຍອດໂລດດາຍ. ແລະເບິ່ງເດີທຸກຄົນ ຄວາມຮັກຄວາມແພງກັນ ພໍແຕ່ເຫັນພວກເຮົາມາ ເອື້ອຍເພິ່ນກໍຂຽວຟ້າວແລ່ນໄປເອົາໂຕະມາກາງໃຫ້ໂລດ. ດົນໆໄດ້ມາພໍ້ກັນເທື່ອໜຶ່ງ ກິນໃຫ້ມັນອີ່ມທ້ອງກັນຈັ່ງເມືອວ່າຊັ້ນ. ນອກຈາກປີ້ງແລ້ວ ຮ້ານເພິ່ນກໍມີໝົກພ້ອມໃດ໋. ທາງນີ້ກໍບໍ່ເວົ້າຫຼາຍໃຫຍ່ຫ່າງແລ້ວ ປັ່ນເຂົ້າໜຽວໄດ້ກະຈ້ຳເບະໂລດກໍແອດກະດາຍນະ. ກະແນວຂອງແຊບເນາະ ກິນກ່ອນໄດ້ປຽບອີ່ພໍ່ອີ່ແມ່ເອີຍ. ແລ້ວມາເບິ່ງປີ້ງໄສ້ອົ່ວຮ້ານເພິ່ນ ໃສ່ເຄື່ອງມາແບບແໜ້ນໆເລີຍນະ. ໂມມຕອນຮ້ອນໆນີ້ໂຄດຄັກ. ຄັນຍັງບໍ່ສະໃຈກະຈ້ຳແຈ່ວໝາກເຜັດໃສ່ອີກ. ບູ້ຍ ແຊບຄັກແຊບແນ່. ຈະໃຫ້ແຊບກວ່ານັ້ນກໍຕ້ອງແບບນີ້ເລີຍ ເອົາປີ້ງໝູມາຈ້ຳໃສ່ກັບແຈ່ວໝາກເຜັດແບບເປະ ເປະ ເປະ ຊີ້ນະ. ໄດ້ທີ່ແລ້ວກໍໂມມໂລດກໍພີ່ນ້ອງປ້ອງປາຍເອີຍ. ແຊບຄັກແຊບແນ່ ແຊບໂພດແຊບໂພ ແຊບກະດໍ. ຂະໜາດວ່ານັ່ງກິນເຂົ້າຍັງມີຄົນມາໃຫ້ກຳລັງໃຈນະ ຊິເອົາຄັກສ່ຳໃດອີກ. ໃຜຢາກກິນປີ້ງໄສ້ອົ່ວປີ້ງໝູແຊບໆຄືພວກເຮົານີ້ກໍຕາມໄປໄດ້ເດີ. ຮ້ານເພິ່ນຫັ້ນຈະຢູ່ໃກ້ໆໄຟແດງວັດດົງໝ້ຽງ ຫຼືໃຫ້ຈື່ງ່າຍໆວ່າຢູ່ບໍລິເວນທາງເຂົ້າຕະຫຼາດທົ່ງຂັນຄຳ. ຂາຍທຸກມື້ຕັ້ງແຕ່ເວລາ 6 ໂມງເຊົ້າພຸ້ນແຫຼະ ຮອດ 8 ໂມງນີ້ກໍໝົດແລ້ວ. ໃຜຢາກກິນແຊບໆແບບນີ້ຕ້ອງຕື່ນແຕ່ເຊົ້າກໍ. ອອກງານພ້ອມ ຮັບອອກງານເນາະ. ແມ່ນ ເຂົາເຈົ້າກໍມາອັນນັ້ນຢ່າງຫຼາຍຄົນ.